ດຽວອໍເດີຕໍ່ໄປຈະເປັນອໍເດີແລກເນາະ, ດຽວຂ້ອຍຈະປັບເງິນໄວ້ຖ້າເລີຍເນາະ ຕາມທີ່ຂ້ອຍໄດ້ວາງແຜນມາທຸກຄົນເນາະ ວ່າຂ້ອຍຈະເດີນເງິນໄມ້ທຳອິດນີ້ໄປສາມຫຼຽນທຸກຄົນເນາະ. ຖ້າວ່າຜ່ານແລ້ວຈະຄູນເປັນເຈັດຫຼຽນເນາະ, ເດີນເງິນຕາມແຜນຂອງເຮົາເດີ. ໂອເຄ ທີມງານຍັງເຂົ້າມາຢູ່ເນາະ, ທີມງານຍັງເຂົ້າມາຢູ່, ຮັບທີມງານເຂົ້າມາເພີ່ມ. ສະບາຍດີທຸກຄົນເນາະ, ສະບາຍດີເດີ. ມາ ອໍເດີຕໍ່ໄປທຸກຄົນຈະເປັນອໍເດີແລກເດີ, ອໍເດີແລກເດີ. ຮອບນີ້ກະແນ່ນອນທຸກຄົນເນາະ, ເຂົ້າມາວິເຄາະກຣາຟນຳກັນ ຕາມໄດ້ສ່ວນໄດ້ເນາະ, ໝັ້ນໃຈໃນຕົນເອງເດີ. ຂ້ອຍເອງກະມາເທຣດສົດໆໃຫ້ທີມງານເບິ່ງເນາະ. ໃຜທີ່ຢາກເທຣດຕາມ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ, ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເວລາເຮົາເສຍແລ້ວເຮົາຈະບໍ່ໂທດກັນທຸກຄົນເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ, ມາສັງເກດເບິ່ງເລີຍເດີເນາະ. ຂ້ອຍຈະກົດປະມານ 5 ວິນາທີສຸດທ້າຍທຸກຄົນເນາະ. ໂອເຄທຸກຄົນ, ອໍເດີນີ້ຂ້ອຍຂາຍເດີເນາະ, ຂ້ອຍຂາຍລົງມາເນາະ, ຂາຍລົງມາ. ອໍເດີແລກຂ້ອຍຂາຍລົງມາເນາະ. ເພາະວ່າຫຍັງທຸກຄົນເນາະ, ເສັ້ນເນັດວອລຸ່ມຊີ້ຂຶ້ນໄປເນາະ, ຂ້ອຍກໍເລີຍຕັດສິນໃຈທີ່ຈະຂາຍລົງມາໃນອໍເດີແລກເນາະ. ມາເບິ່ງນຳກັນ, ຕອນນີ້ກະລົງມາແດງຄ່ອນຂ້າງທີ່ຈະຍາວຢູ່ເນາະ. ໂອເຄທຸກຄົນເນາະ, ເທຣດໄປຕາມແຜນເນາະ, ຕາມແຜນ. ດຽວມາລຸ້ນເບິ່ງນຳກັນທຸກຄົນເນາະ, ດຽວມາລຸ້ນເບິ່ງນຳກັນເນາະ. ໂອເຄ ຕອນນີ້ກະຄ່ອນຂ້າງທີ່ຈະລົງມາແດງງາມໆເລີຍເນາະ. ໂອ້ ຖືວ່າງາມຫຼາຍ ງາມຫຼາຍ. ໂອເຄ ອໍເດີແລກແຮງໝານທຸກຄົນເນາະ. ໂອເຄ ວິນເນາະ, ຖືວ່າໄດ້ຢູ່ເນາະ, ຊ່ວງນີ້ເນາະ ໄດ້ຢູ່ ໄດ້ຢູ່. ໄດ້ຢູ່ເນາະທຸກຄົນເນາະ. ໂອເຄ ປັບເງິນໄປຕໍ່ເດີ, ປັບເງິນໄປຕໍ່ເນາະ. ສຳຄັນເນາະ, ການເດີນເງິນເຮົາສຳຄັນເນາະ. ໂອເຄ ມາທຸກຄົນເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເນາະ, ສະບາຍດີເດີທຸກຄົນເດີ, ສະບາຍດີ. ໂອເຄ ສາມຫຼຽນຄືເກົ່າເນາະ, ສາມຫຼຽນຄືເກົ່າ. ປຶບ ອໍເດີນີ້ຂາຍອີກທຸກຄົນເນາະ, ຂ້ອຍຂາຍອີກເດີ, ຂາຍ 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 ຂາຍ. ສັງເກດເບິ່ງທຸກຄົນເນາະ, ເສັ້ນເນັດວອລຸ່ມຊີ້ຂຶ້ນໄປເນາະ. ຂ້ອຍກໍເລີຍຕັດສິນໃຈທີ່ຈະຂາຍລົງມາເນາະ. ມາເບິ່ງນຳກັນວ່າມັນຈະສະຫຼັບລົງມາແດງບໍ່ເນາະ. ຕາມທີ່ສັງເກດເບິ່ງແທ່ງທຽນນີ້ທຸກຄົນເນາະ, ມີໂອກາດທີ່ຈະຂຶ້ນໄປຕໍ່ຢູ່ເນາະ. ບໍ່ຮູ້ວ່າມັນຈະສະຫຼັບລົງມາແດງໃຫ້ເຮົາໄດ້ບໍ່ເນາະ, ເພາະວ່າຊ່ວງນີ້ກະເປັນຊ່ວງໄຊເວແດ່ເນາະ, ແຮງຊື້ມາເນາະ ຄ່ອນຂ້າງທີ່ຈະຫຼາຍເລີຍເນາະ. ລົງມາສະຫຼັບໄດ້ບໍ່ລູກ? ລົງມາໄດ້ບໍ່? ໂອ້ ໜ້າຈະຂຶ້ນໄປປິດຂຽວ. ໂອເຄທຸກຄົນເນາະ, ບໍ່ວິນເນາະ, ອໍເດີທີສອງເນາະ, ມັນຂຶ້ນໄປປິດເປັນແທ່ງທຽນຂຽວເນາະ, ບໍ່ສະຫຼັບເນາະ, ມັນເປັນແທ່ງທຽນກືນກິນເນາະ, ຍາວກວ່າແທ່ງທຽນແດງໂຕນີ້ຂຶ້ນໄປເນາະ. ໂອເຄ ບໍ່ເປັນຫຍັງ, ປັບເງິນເນາະ, ຂ້ອຍເອງປັບເງິນເດີ. ຖ້າວ່າໃຜທີ່ຢາກເທຣດຕາມທຸກຄົນເນາະ, ບໍ່ຈຳເປັນຕ້ອງອອກຕາມຂ້ອຍທຸກໄມ້ກໍໄດ້ເນາະ, ບໍ່ຈຳເປັນຕ້ອງອອກຕາມທຸກໄມ້ເນາະ, ໃຫ້ທຸກຄົນວິເຄາະເອົາເນາະ. ວິເຄາະຕົງແລ້ວກໍຈັ່ງອອກຕາມເນາະ. ອໍເດີນີ້ຂາຍເດີ, ອໍເດີນີ້ຂ້ອຍຂາຍລົງມາທຸກຄົນເນາະ, ຂາຍລົງມາ ຂາຍ ຂາຍ. ໂອ້ ໂອ້ ອໍເດີນີ້ທຸກຄົນເນາະ, ມັນມີການປ່ຽນແປງຕອນທ້າຍທຸກຄົນເນາະ. ປາ ທຸກຄົນເນາະ, ເຫັນບໍ່ ເສັ້ນເນັດວອລຸ່ມນີ້ ເສັ້ນມັນຊີ້ລົງມາທຸກຄົນເນາະ. ເສັ້ນມັນຊີ້ລົງມາຕອນປະມານ 1 ວິ 2 ວິສຸດທ້າຍເນາະ. ແທນທີ່ເຮົາຈະຊື້ຂຶ້ນໄປອໍເດີນີ້, ແຕ່ວ່າເຮົາກົດໄວເກີນໄປເນາະ, ເຮົາຂາຍລົງມາເນາະ, ເຮົາຂາຍລົງມາເດີ. ລົງໄດ້ຈອນ ລົງໄດ້ ລົງໄດ້. ມາລຸ້ນມາເຊຍເບິ່ງນຳກັນເນາະ, ໃຫ້ມັນລົງມາປິດແດງໃຫ້ເຮົາເນາະ, ເພາະວ່າເຮົາກົດອອກອໍເດີໄວເດ້ເນາະ. ໂອ້ຍ ທຸກຄົນເນາະ, ເສຍແລ້ວ ເຫັນບໍ່ເນາະ. ໂອ້ ເສຍດາຍທຸກຄົນເນາະ, ພາດໄປເນາະ. ໂອ້ຍ ຈັ່ງຊີ້ແຫຼະທຸກຄົນເນາະ, ໃນການທີ່ກົດອອກອໍເດີໄວເນາະ, ມັນກະມີຂໍ້ເສຍຈັ່ງຊີ້ເນາະ, ເພາະວ່າມັນປ່ຽນຕອນທ້າຍເນາະ, ມັນບໍ່ເຂົ້າກັບການວິເຄາະຂອງເຮົາເນາະ, ມັນກະມີໂອກາດທີ່ຈະພາດເນາະທຸກຄົນເນາະ. ໂອເຄ ມາ ຂ້ອຍຈະປັບເງິນເນາະ, ຂ້ອຍຈະຄູນເງິນໄປອີກເດີທຸກຄົນເດີເນາະ. ໂອ້ ແຮງຊື້ແຮງຂາຍນີ້ເລີ່ມເຂົ້າມາແຮງເນາະ. ໂອເຄ 15 ຫຼຽນເນາະ ອໍເດີນີ້ທຸກຄົນ. ຂາຍເດີ ອໍເດີນີ້ຂາຍລົງມາ, ຂາຍ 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 ຂາຍ. ບໍ່ຢາກງາມເນາະທຸກຄົນເນາະ, ອໍເດີນີ້ບໍ່ຢາກງາມເດີ. ຖາມວ່າເສັ້ນເນັດວອລຸ່ມນີ້ ເສັ້ນມັນງໍລົງມາບໍ່? ແມ່ນທຸກຄົນເນາະ, ມັນງໍລົງມາຢູ່ເນາະ, ແຕ່ວ່າມັນຍັງຢູ່ສູງເນາະທຸກຄົນເນາະ. ມັນຢູ່ສູງເນາະ ໂຊນນີ້ເນາະ. ໂອ້ ທຸກຄົນເນາະ, ບໍ່ຊັດເຈນເນາະ, ອໍເດີນີ້ບໍ່ຊັດເຈນ, ມັນງໍຂຶ້ນ ມັນງໍລົງມາຢູ່ທຸກຄົນເນາະ. ລົງມາແດງກ່ອນລູກ, ສອງຂຽວຕ້ອງລົງມາພັກໂຕແດງໄດ້. ເຫັນບໍ່ທຸກຄົນເນາະ, ທີ່ຜ່ານມາຂຶ້ນໄປສອງຂຽວແດງໜຶ່ງເນາະ. ໂອ້ ຂຶ້ນໄປອີກລະ. ໂອ້ ທຸກຄົນເນາະ, ມັນຄື ໂອ້ ຊ່ວງນີ້ບໍ່ໄດ້ຕິ, ຂຶ້ນໄປຕະຫຼອດທຸກຄົນເນາະ, ຂຶ້ນໄປຕະຫຼອດ. ມາ ປ່ຽນກຣາຟໄດ້ທຸກຄົນເນາະ, ບໍ່ງາມນີ້ປ່ຽນກຣາຟໄດ້ເນາະ. ສ່ວນຫຼາຍແມ່ນຂ້ອຍຈະເທຣດກຣາຟຂອງດອດຄອຍທຸກຄົນເນາະ, ເທຣດກຣາຟຂອງດອດຄອຍເນາະ. ມາທຸກຄົນເນາະ, ດຽວຂ້ອຍຈະໄປໃຫ້ສຸດກ່ອນເນາະ, ໄປໃຫ້ສຸດກ່ອນ ໄປໃຫ້ສຸດກ່ອນເດີ, ໄປໃຫ້ສຸດກ່ອນ. ໂອເຄ ອໍເດີນີ້ທຸກຄົນເນາະ, ຂ້ອຍຈະກົດຊື້ເລີຍເນາະ ອໍເດີນີ້. ມາ ຄືມື້ກີ້ນີ້ເປະເລີຍເນາະ, ແຕ່ວ່າເຫັນບໍ່ເນາະ, ເຫັນບໍ່ ເສັ້ນມັນງໍລົງມາທຸກຄົນເນາະ, ເສັ້ນມັນງໍລົງມາເນາະ. ແຕ່ວ່າມັນບໍ່ຊັດເຈນຄືມື້ກີ້ນີ້ເລີຍເນາະ ເຫັນບໍ່? ມັນບໍ່ຊັດເຈນເນາະ ເສັ້ນມັນງໍລົງມາລັກສະນະນ້ອຍເນາະ. ໂອ້ ມາ ອໍເດີນີ້ທຸກຄົນເນາະ. ໂອ້ ຂຶ້ນຂຽວງາມຫຼາຍທຸກຄົນ ຂຶ້ນຂຽວງາມຫຼາຍ ອໍເດີນີ້. ສະແດງວ່າກຣາຟນີ້ທຸກຄົນເນາະ ມັນເລີ່ມທີ່ຈະເປັນເທຣນແລ້ວເດີເນາະ. ມັນເລີ່ມທີ່ຈະເປັນເທຣນແລ້ວເນາະ. ຖ້າວ່າເຮົາເທຣດຕາມເນັດວອລຸ່ມນີ້ໄດ້ຜົນບໍ່ເນາະ? ໄດ້ຜົນທຸກຄົນເນາະ ແຕ່ວ່າມັນຈະອັດຕາການຊະນະໜ້ອຍເນາະທຸກຄົນເນາະ. ເຮົາຕ້ອງອາໄສໃນການຄູນເງິນເອົາເນາະ. ໂອ້ ສະແດງວ່າກຣາຟເປັນເທຣນທຸກຄົນເນາະ ກຣາຟເປັນເທຣນຂາຂຶ້ນແລ້ວເນາະ. ບິດຄອຍກຳລັງກໍ່ໂຕຂຶ້ນໄປທຸກຄົນເນາະ. ລາຄາຮອດເທົ່າໃດລະຊ່ວງນີ້? ໂອ້ 89,600 ທຸກຄົນເນາະ ສຳລັບບິດຄອຍເນາະ. ໂອເຄ ມາ ປັບເງິນໄປຕໍ່ທຸກຄົນເນາະ. ໂອ້ ຂຶ້ນໄປສູງໄດ໋ ມີໂອກາດພັກໂຕໃຫ້ເຮົາໄດ໋ນີ້. ໂອ້ ແຮ່ງຊື້ມາຫຼາຍແທ້ເນາະ. ໂອ້ ຊິຂຶ້ນໄປແຕະ 90,000 ແລ້ວໄດ໋ນີ້ເນາະ. ຖ້າວ່າຮອດ 90,000 ໜ້າຈະມີຄົນຕັ້ງລາຄາຂາຍເນາະ. ໂອເຄ ຂາຍ ອໍເດີນີ້ຂາຍເດີ ຂາຍ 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 ຂາຍທຸກຄົນເນາະ. ມັນຂຶ້ນໄປຕ່ຳຖານທີ່ເປັນແນວຕ້ານຕົວເກົ່າເນາະ. ບໍ່ຮູ້ວ່າມັນຈະທະລຸຂຶ້ນໄປບໍ່. ອຸ້ຍ ທຸກຄົນເນາະ ໂອ້ ທະລຸອີ່ຫຼີເນາະ. ໂອ້ຍ ໂຕນີ້ເນາະ ລາຄານີ້ທຸກຄົນເນາະ ທະລຸຂຶ້ນໄປ. ເອົາເບິ່ງນຳກັນເດີທຸກຄົນເດີເນາະ. ກໍລະນີນີ້ເນາະ ກໍລະນີນີ້ ລົງມາເນາະ ລົງມາໄດ້ບໍ່ລູກ ລົງມາໄດ້ບໍ່? ລົງມາອີກ ລົງມາອີກ. ສວຍງາມ. ໂອ້ຍ ທຸກຄົນເນາະ ກາບຂຶ້ນໄປອີກແລ້ວ. ສວຍງາມທຸກຄົນເນາະ ເຫັນບໍ່ເນາະ. ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້ ນິ່ງໄວ້. ໂອ້ຍເນາະ ທຸກຄົນເນາະ 1 ວິສຸດທ້າຍ. ໂອ້ຍ ເສຍດາຍເວີຍ ສະວິງແຮງແທ້ວະ. ອັນຕະລາຍທຸກຄົນເນາະ ຊ່ວງນີ້ເນາະ ອັນຕະລາຍເນາະ. ໂອ້ຍ ຄິດວ່າຊິປິດແດງໃຫ້ໄດ້ແລ້ວເນາະ ດີດຂຶ້ນໄປອີກເນາະ. ຄືມື້ວານນີ້ບໍ່ໄດ້ເດີທຸກຄົນເນາະ ມື້ວານນີ້ຄູນໄປເກົ້າໄມ້ ບໍ່ວິນເລີຍເນາະ. ຕ້ອງໄດ້ອໍອິນໃສ່ເນາະ ພອດເກືອບແຕກເລີຍວານນີ້ເນາະ. ໂອເຄ ປັບເງິນເປັນ 7 ຫຼຽນມາ ອໍເດີນີ້ທຸກຄົນເນາະ ອໍເດີນີ້ຂາຍອີກເດີ ຂາຍ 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 ຂາຍ. ໂອ້ ສວນເທຣນເບິ່ງຈັກບາດທຸກຄົນເນາະ ສວນເທຣນເບິ່ງຈັກບາດ. ປາດໂທ້ ປາດ ທຸກຄົນ ບິດຄອຍຂຶ້ນຮອດແຕະ 90,000 ແລ້ວ. ໂອ້ ປາດ ທຸກຄົນ ມັນຄືຂຶ້ນສູງແທ້ວະ. ໂອ້ ອາຈານເປັນຫຍັງບໍ່ໄປຕາມເນາະ? ເພາະວ່າມັນຕາມເທັກນິກເນັດວອລຸ່ມທຸກຄົນເນາະ. ຂ້ອຍຕາມເທັກນິກເນັດວອລຸ່ມນີ້ ເສັ້ນມັນຊີ້ຂຶ້ນ ຂ້ອຍຈະຂາຍເນາະ ຂ້ອຍກໍເລີຍຕັດສິນໃຈທີ່ຈະຂາຍລົງມາເນາະ. ເຫັນບໍ່ ມັນກະ ຊ່ວງນີ້ຖາມວ່າມັນໄດ້ຜົນບໍ່? ບໍ່ເນາະ ອັດຕາການຊະນະໜ້ອຍເນາະ. ໂອ້ ທຸກຄົນເນາະ ກໍບິດຄອຍຂຶ້ນໄປສູງແລ້ວວະ. ທຸກຄົນເນາະ ເຫັນບໍ່ ໃນກໍລະນີທີ່ຂ້ອຍເທຣດຕາມເນັດວອລຸ່ມນີ້ເນາະ ມັນກະມັກທີ່ຈະພາດຢູ່ເນາະ ເພາະວ່າມັນຈະວິນ ມີອັດຕາການຊະນະສູງໃນຊ່ວງໄຊເວເນາະ. ແຕ່ວ່າຊ່ວງນີ້ມັນເປັນເທຣນທຸກຄົນເນາະ ມັນເປັນເທຣນເດີ. ມາທຸກຄົນເນາະ ແຕ່ວ່າຂ້ອຍຈະຕາມໄປໃຫ້ສຸດເດີ ທຸກຄົນຈະສວນກໍໄດ້ເນາະ ທຸກຄົນຈະສວນກໍໄດ້ ແຕ່ວ່າຂ້ອຍເລືອກທີ່ຈະຕາມມັນເນາະ ຂ້ອຍຈະຕ້ອງຕາມໃຫ້ສຸດທຸກຄົນເນາະ. ອໍເດີນີ້ມາ ຊື້ເລີຍ ອໍເດີນີ້ຊື້ເລີຍ ບາດນີ້ເນາະ ຊື້ເລີຍ. ຕາມເທຣນເບິ່ງຈັກບາດທຸກຄົນເນາະ. ຕາມເທຣນເດີ ຕາມເທຣນ ຕາມເທັກນິກເດີ ບາດນີ້ເດີເນາະ. ເພາະວ່າຫຍັງເນາະ ເສັ້ນເນັດວອລຸ່ມຊີ້ລົງມາເນາະ ຊີ້ລົງມາເນາະ ຂ້ອຍກໍເລີຍຊື້ຂຶ້ນໄປເນາະ ໃນອໍເດີນີ້. ບໍ່ວ່າຕິ ເຮົາຊື້ຂຶ້ນໄປແລ້ວມັນລົງມາພັກໂຕນີ້ ໂອ້ ຈິບຫາຍເລີຍທຸກຄົນເນາະ. ຂຶ້ນໄດ້ບໍ່ລູກ ຂຶ້ນໄດ້ບໍ່? ໂອ້ ຂຶ້ນອີກລູກ ຂຶ້ນອີກ ຂຶ້ນອີກ. ໂອ້ ທຸກຄົນເນາະ ຂຶ້ນໄປ. ໂອ້ຍເນາະ ບໍ່ໄດ້ເສີຍທຸກຄົນເນາະ. ໂອ້ ເສຍດາຍເນາະ. ໂອ້ຍ ພາດອີກແລ້ວທຸກຄົນເນາະ ພາດອີກແລ້ວເນາະ. ມາ ສົງໄສຕ້ອງໄດ້ລໍຈັງຫວະດີໆທຸກຄົນເນາະ. ຕາມທີ່ສັງເກດເບິ່ງທຸກຄົນເນາະ ຖ້າວ່າເຮົາເລືອກທີ່ຈະຕາມຂາຍໃນໄມ້ກ້ອນຫັ້ນເນາະ ອໍເດີນີ້ເຮົາເລືອກທີ່ຈະຂາຍໃຫ້ສຸດ ກໍມີໂອກາດທຸກຄົນເນາະ ກາບນີ້ ໂອ້ ບໍ່ເປັນສະຫຼັບທຸກຄົນເນາະ ບໍ່ເປັນສະຫຼັບ ບໍ່ເປັນໄຊເວເນາະ. ເບິ່ງຂ້ອຍເທຣດກໍໄດ້ທຸກຄົນເນາະ ເບິ່ງຂ້ອຍເທຣດກໍໄດ້ເນາະ. ມາ ຄູນເງິນອີກເນາະທຸກຄົນເນາະ ຄູນເງິນອີກນະ. ຂາຍ ອໍເດີນີ້ຂາຍເດີທຸກຄົນເດີ ຂາຍ ຂາຍ ຂາຍ. ຮູ້ຈັກຢູ່ທຸກຄົນເນາະວ່າຊ່ວງນີ້ນີ້ ອັດຕາການຊະນະຂອງເນັດວອລຸ່ມນີ້ ຄ່ອນຂ້າງທີ່ຈະໜ້ອຍເນາະ ເພາະວ່າກຣາຟມັນເປັນເທຣນແບບນີ້ເນາະ ແຕ່ວ່າຂ້ອຍເລືອກທີ່ຈະຕາມເນາະ ຕາມເນາະ. ແນ່ນອນວ່າຂ້ອຍຮູ້ເລີຍເນາະວ່າຊ່ວງນີ້ນີ້ ມັນມັກທີ່ຈະພາດທຸກຄົນເນາະ ມັນຈະວິນລັວໆນີ້ໃນຊ່ວງທີ່ມັນເປັນແທ່ງທຽນສະຫຼັບແບບນີ້ເນາະ. ແຕ່ວ່າມາເບິ່ງນຳກັນເດີວ່າຈະຄູນເງິນຈັກໄມ້ເນາະ. ໂອ້ ທຸກຄົນເນາະ ບິດຄອຍກໍຂຶ້ນສູງເກີນເນາະ. ໂອ້ ທຸກຄົນເນາະ ປາດ ແຕ່ເຮົາກໍວິນໄປຫຼາຍໄມ້ແລ້ວເດ້. ແມ່ນ ຖ້າວ່າຕາມເທຣນນີ້ເຮົາວິນຫຼາຍໄມ້ແລ້ວເດ້ທຸກຄົນເນາະ ແຕ່ວ່າຕາມເທັກນິກເນາະ ຕາມເທັກນິກ. ມາທຸກຄົນເນາະ ດຽວອໍເດີນີ້ ເອົາອໍເດີນີ້ເນັ້ນມາ ຄູນເງິນໄປ ພາດຮອດສີ່ໄມ້ແລ້ວທຸກຄົນເນາະ ພາດຮອດສີ່ໄມ້ແລ້ວ. ອໍເດີນີ້ເປັນອໍເດີເນັ້ນໆເລີຍທຸກຄົນເນາະ. ໄມ້ທີຫ້າທຸກຄົນເນາະ ມາ. ໂອເຄ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງທຸກຄົນເນາະ ຖ້າວ່າບໍ່ມີຫຍັງປ່ຽນແປງ ຂາຍເລີຍ ອໍເດີນີ້ ມັນຕ້ອງພັກໂຕໄດ້ທຸກຄົນເນາະ. ມັນຕ້ອງພັກໂຕໄດ້ ຖ້າວ່າບໍ່ມີຫຍັງປ່ຽນແປງເນາະ ອໍເດີນີ້. ຕາມທີ່ມັນເຄີຍເກີດຜ່ານມາທຸກຄົນເນາະ ຕາມທີ່ມັນເຄີຍເກີດຜ່ານມາເນາະ. ສາມແທ່ງທຽນຂຽວແບບນີ້ ມັນຕ້ອງພັກໂຕໃຫ້ເຮົາໄດ້ທຸກຄົນເນາະ ມັນຕ້ອງພັກໂຕແດງກ່ອນເນາະ. ເວລາມັນຂຶ້ນໄປທຸກຄົນເນາະ ມັນຂຶ້ນໄປ ຂຶ້ນໄປແລ້ວມັນຕ້ອງພັກໂຕເນາະ ມັນຕ້ອງພັກໂຕເນາະ ມັນເປັນລັກສະນະແບບນັ້ນເນາະ ສຳລັບກາຟໄດ໋. ບໍ່ໝາຍຄວາມວ່າມັນຈະຂຶ້ນໄປ ຂຶ້ນ ຂຶ້ນ ຂຶ້ນເລື້ອຍໆເນາະ ບໍ່ເນາະ. ໂອເຄ ງາມຫຼາຍລູກ ງາມຫຼາຍ ພັກໂຕແດງ. ໂອເຄ ໂອ້ ທຸກຄົນ ຂຶ້ນເສີຍເນາະ ປາດໂທ້. ໂອ້ 1 ວິສຸດທ້າຍທຸກຄົນເນາະ ປາດໂທ້ ຍອມເວີຍ. ກາຟເປັນເທຣນແບບຂຶ້ນຂະໜາດທຸກຄົນເນາະ ປາ ພາດຫຼາຍໄມ້ແລ້ວນີ້ເນາະທຸກຄົນເນາະ. ໂອ້ ສ່ຳມື້ວານນີ້ເລີຍເນາະ ມື້ວານນີ້ພາດຮອດເກົ້າໄມ້ທຸກຄົນເນາະ ມື້ວານມັນພາດຮອດເກົ້າໄມ້ເນາະ. ມາທຸກຄົນເນາະ ຂ້ອຍຈະຄູນເງິນເນາະ ໃຫ້ທຸກຄົນເບິ່ງອີກເນາະ. ໂອ້ ກາຟຊ່ວງນີ້ ມາ ຈັດໄປທຸກຄົນເນາະ. ອໍເດີນີ້ຂາຍອີກເດີ ຂາຍ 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 ຂາຍເລີຍທຸກຄົນເນາະ ຂາຍຢ່າງດຽວບາດນີ້ເນາະ ສວນເທຣນ. ອາຈານສູ້ຕານແມ່ ຊະນະເກົ້າໄມ້ຕິດເລີຍ ແມ່ນຫວາທຸກຄົນ. ໂອ້ ມາ ຂ້ອຍເລືອກທີ່ຈະຂາຍແລ້ວ ຂ້ອຍຂໍຂາຍໃຫ້ສຸດຊະ. ມາ ມາລຸ້ນເບິ່ງນຳກັນເດີ ມາລຸ້ນເບິ່ງນຳກັນເນາະ ວ່າອໍເດີນີ້ຈະເປັນຈັ່ງໃດເນາະ. ໂອ້ ມື້ກີ້ນີ້ບໍ່ຄິດວ່າມັນຊິຂຶ້ນເນາະ 1 ວິສຸດທ້າຍເນາະ 1 ວິສຸດທ້າຍມັນຂຶ້ນເສີຍເນາະ. ລົງມາຕິລູກ ໂອ້ຍ ທຸກຄົນເນາະ ໂອ້ ທຸກຄົນເນາະ ຂຽວແບບລັວໆເລີຍ ເຫັນບໍ່ທຸກຄົນເນາະ. ຂ້ອຍຊື້ໄມ້ດຽວນີ້ເນາະ ຂ້ອຍຊື້ໄມ້ດຽວນີ້ເນາະ ມັນລົງມາພັກໂຕແດງຊ້ຳ ບັດຂ້ອຍຂາຍເນາະ ມັນຂຶ້ນຂຽວເລື້ອຍໆເນາະ. ປາດໂທ້ ທຸກຄົນເນາະ 19,000 ເນາະ ບິດຄອຍບາດນີ້ເນາະ. ມາທຸກຄົນເນາະ ຕາມເທັກນິກຄືເກົ່າເດີ ຕາມເທັກນິກເນາະ. ອໍເດີນີ້ 300 ທຸກຄົນເນາະ ມາ ອໍເດີນີ້ ຊື້ເລີຍບາດນີ້ທຸກຄົນເນາະ ເຫັນບໍ່ ຊື້ເລີຍ. ອໍເດີນີ້ເນັດວອລຸ່ມຊີ້ລົງມາເນາະ ເຮົາຊື້ຂຶ້ນໄປເລີຍ ອໍເດີນີ້ເນາະ ມັນຕ້ອງຂຶ້ນຂຽວລະບາດນີ້ທຸກຄົນເນາະ. ມາ ບໍ່ໄດ້ຕິ ກົດຂຽວອອກແດງ ບັດກົດແດງອອກຂຽວເນາະ ໂອ້ ຍອມຄືກັນໄດ໋ທຸກຄົນເນາະ. ໂອ້ ມາ ມາລຸ້ນມານຳກັນທຸກຄົນເນາະ ມາລຸ້ນມານຳກັນ. ອ້າວ ລຸກຂຶ້ນໄປຕິ ໂອ້ ທຸກຄົນເນາະ ໂອ້ ຍອມເລີຍຈັ່ງຊີ້ເນາະ. ປາດໂທ້ ປາດໂທ້ ທຸກຄົນເນາະ ບໍ່ເຂົ້າກັບເທັກນິກຂອງເຮົາເລີຍເນາະ ມັນສວນກັບເທັກນິກຂອງເຮົາເລີຍເນາະ. ປາດໂທ້ ມັນຄືພາດຫຼາຍໄມ້ແທ້ທຸກຄົນເນາະ ພອດຊິແຕກຄືມື້ວານນີ້ເດ້ນີ້ນະ. ປາດ ທຸກຄົນເນາະ ໂອເຄທຸກຄົນເນາະ ໄປຕໍ່ທຸກຄົນເນາະ ໄປຕໍ່ ຍັງບໍ່ໝົດງົບເນາະ ໄປຕໍ່ເດີ ຍັງໄປຕໍ່. ມາ ອໍເດີນີ້ນີ້ ຄ່ອນຂ້າງທີ່ຈະໝັ້ນໃຈເລີຍແຫຼະທຸກຄົນເນາະ ໝັ້ນໃຈເລີຍແຫຼະ ອໍເດີນີ້ ມາ 700 ທຸກຄົນເນາະ ມາ ໃສ່ເລີຍເນາະ ອໍເດີນີ້ ຂາຍເລີຍ ຂາຍ ຂາຍເລີຍເດີ ອໍເດີນີ້ ຂ້ອຍຂາຍເລີຍທຸກຄົນເນາະ. ມາ ບໍ່ວິນໄມ້ນີ້ກໍບໍ່ຊ່າງຊິວ່າເນາະ ມາລຸ້ນມານຳກັນ ມາລຸ້ນມານຳກັນເນາະ. ໄມ້ທີ 700 ແລ້ວໄດ໋ທຸກຄົນເນາະ ໄມ້ທີ 700 ແລ້ວໄດ໋ເນາະ. ໂອ້ ເນາະ ມື້ກີ້ນີ້ກໍ ໂອ້ ໄມ້ນີ້ທຸກຄົນເນາະ ໄມ້ທີ່ມັນລົງມາແດງນີ້ເນາະ ເຮົາຊື້ຂຶ້ນໄປພໍດີເລີຍເນາະ ມັນລົງມາແດງເນາະ. ບັດອໍເດີນີ້ເຮົາຂາຍ ເຮົາຊື້ ເຮົາຂາຍເນາະ ມັນຂຶ້ນຂຽວ ຂຶ້ນຂຽວໄປ ຂຶ້ນຂຽວໄປເນາະ. ໂອ້ຍ ອັນນີ້ກໍຍອມຄືກັນທຸກຄົນເນາະ. ຈັ່ງໃດລູກ ອຶບ ວິນ ໂອ້ ທຸກຄົນເນາະ ວິນເສີຍເນາະ. ປາດໂທ້ ເກືອບລະເນາະ. ອໍ ເຮັດຄັກແທ້ວ່າທຸກຄົນເນາະ ກາຟຊ່ວງນີ້ມັນເຮັດກັນຄັກໂພດ. ອາຈານ ເຮົາວິນໄປເກົ້າໄມ້ 10 ໄມ້ແລ້ວເດ້. ໂອ້ ຍອມເລີຍເນາະ. ໂອ້ ເຈີ ໂອ້ ອັນຕະລາຍທຸກຄົນເນາະ ອັນຕະລາຍເນາະ ເພາະວ່າກາຟຊ່ວງນີ້ທຸກຄົນເນາະ ຖ້າວ່າເທຣດຕາມເນັດວອລຸ່ມນີ້ກະມັກທີ່ຈະພາດຢູ່ເນາະ ແຕ່ຖ້າວ່າເຮົາເທຣດຕາມເທຣນຕາມຫຍັງ ມັນກະໄດ້ຜົນຢູ່ທຸກຄົນເນາະ. ມັນກະຄ່ອນຂ້າງທີ່ຈະງາມຢູ່ໄດ໋ເນາະ ງາມຢູ່ເນາະ ແຕ່ວ່າເຮົາເລືອກເອົາເນາະວ່າເທັກນິກໃດທີ່ມັນຈະເຂົ້າເນາະ. ຖ້າວ່າເຮົາເລືອກເທັກນິກເອົາມາຜິດ ກະເຮັດໃຫ້ເຮົາພາດໄດ້ທຸກຄົນເນາະ. ດຽວມາເບິ່ງກ່ອນວ່າໄດ້ກຳໄລເທົ່າໃດລະ. ທຸກຄົນເນາະ ຄູນເງິນຂອງແທ້ເລີຍເນາະ. ຖ້າວ່າພາດອີກ ຂ້ອຍຈະໄປ 1,500 ຄືມື້ວານນີ້ທຸກຄົນເນາະ. ມື້ວານນີ້ 1,500 ກະເສຍເນາະ ແຕ່ວ່າມື້ນີ້ນີ້ໄດ້ແຕ່ 700 ເນາະ. ປ້າ ທຸກຄົນເນາະ ມີດຕິ້ງນີ້ ໂອ້ ວິນແຕ່ສອງໄມ້ທຸກຄົນ. ໂອ້ ເປັນຕາຫົວ ໂອ້ ວິນແຕ່ສອງໄມ້ທຸກຄົນເນາະ. ໂອ້ ກຳໄລມາ 150 ທຸກຄົນເນາະ ກຳໄລແບບເກີນເລີຍ ເບິ່ງດູ. ປ້າ ທຸກຄົນເນາະ ອັດຕາການຊະນະ 28 ເນາະ. ປ້າ ໂທ້ ມັນຢາກເກີນເລີຍທຸກຄົນເນາະ. ໂອ້ ຍອມເລີຍ ໃຜທີ່ເທຣດ ອາຈານ ແມ່ນບໍ່ ຄົນຊື້ ຄົນຕາມອາຈານນະເສຍໝົດ. ແມ່ນ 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 ແມ່ນເນາະ. ຄືເຫັນບໍ່ ເປັນຫຍັງຂ້ອຍຄືບອກໃນຕອນທຳອິດເນາະ ວ່າທຸກຄົນເຂົ້າມານີ້ບໍ່ຈຳເປັນຕ້ອງເທຣດຕາມຂ້ອຍກໍໄດ້ເນາະ. ເຂົ້າມາສຶກສາ ຫຼືວ່າເທຣດສວນເທຣດຫຍັງເນາະ ວິເຄາະໄປນຳກັນເນາະ. ເພາະວ່າແນ່ນອນລະເນາະ ຕາມທີ່ສັງເກດເບິ່ງກຣາຟຊ່ວງນີ້ເນາະ ເທັກນິກຂອງຂ້ອຍນີ້ມັນກໍບໍ່ປານໃດທຸກຄົນເນາະ ເຫັນບໍ່? ເຮົາເທຣດໃນຊ່ວງນີ້ ຖ້າວ່າມັນເປັນແທ່ງທຽນສະຫຼັບແບບນີ້ທຸກຄົນເນາະ ມັນເລີ່ມທີ່ຈະໄດ້ຜົນແລ້ວເນາະ ຂຽວແລ້ວກໍແດງ ຂຽວແລ້ວກໍແດງນີ້ມັນເລີ່ມໄດ້ຜົນແລ້ວເນາະ ເພາະວ່າແຕ່ລະກຣາຟນີ້ກໍເຮົາ ແຕ່ລະຊ່ວງເວລາເດີທຸກຄົນເດີ ແຕ່ລະຊ່ວງເວລານີ້ເທັກນິກຂອງເຮົານີ້ ບາງຊ່ວງມັນໄດ້ຜົນເນາະ ບາງຊ່ວງມັນກໍບໍ່ໄດ້ຜົນເດີ ຖ້າงั้ນບໍ່ຢາກແນະນຳໃຫ້ທຸກຄົນນີ້ຢູ່ດົນເນາະ ເວລາເຂົ້າມາເທຣດນີ້ ບໍ່ຈຳເປັນຕ້ອງຢູ່ດົນເນາະ ຢູ່ລະຫວ່າງປະມານບໍ່ເກີນ 30 ນາທີທຸກຄົນເນາະ 20 ຫາ 30 ນາທີເຮົາກໍພັກເນາະ ພັກແລ້ວກໍເຂົ້າມາຈອບອີກເນາະ ເບິ່ງກຣາຟມັນເປັນເທຣນງາມບໍ່ ມັນເຂົ້າກັບເທັກນິກຂອງເຮົາບໍ່ເນາະ ເຮົາກໍເຂົ້າມາເທຣດໃໝ່ທຸກຄົນເນາະ ໂອ້ ສຳລັບມື້ນີ້ນີ້ກໍຖືວ່າເກືອບຫຼັບເນາະ ເກືອບຫຼັບຢູ່ເນາະ ແຕ່ວ່າກໍມີກຳໄລເນາະ ໂອ້ ອາໄສຄູນເງິນອີກທຸກຄົນເນາະ ອາໄສຄູນເງິນຄືເກົ່າເນາະ ອັນຕະລາຍທຸກຄົນເນາະ ອັນຕະລາຍເລີຍແຫຼ້ວ ຄືເປັນໄປໄດ້ນີ້ ເທຣດຕາມເທຣນນີ້ເຮົາກໍອາດຈະມີກຳໄລທຸກຄົນເນາະ ເຫັນບໍ່? ເສັ້ນສີສົ້ມນີ້ຕັດຂຶ້ນ ເຮົາຕາມຊື້ເນາະ ຊື້ຢ່າງດຽວ ຊື້ ຊື້ ຊື້ເນາະ ຕາມເທຣນເນາະ ອັນນີ້ເອີ້ນວ່າການເທຣດຕາມເທຣນທຸກຄົນເນາະ ສຳລັບສອງເສັ້ນນີ້ທຸກຄົນເນາະ ຖ້າວ່າໃຜທີ່ຍັງບໍ່ຮູ້ວ່າເອົາອອກມາຈັ່ງໃດທຸກຄົນເນາະ ໃຫ້ທຸກຄົນເຂົ້າມາທີ່ EBX Indicator ເນາະ ແລະ ມາພິມຄົ້ນຫາເນາະ Moving Average Double ໂຕນີ້ທຸກຄົນເນາະ ເຫັນບໍ່ ມັນຈະອອກມາເປັນເສັ້ນສີສົ້ມ ແລ້ວກໍເສັ້ນສີຟ້າໂຕນີ້ ຖ້າວ່າເສັ້ນສີສົ້ມເດີທຸກຄົນເດີ ມັນຕັດເສັ້ນສີຟ້າຂຶ້ນໄປເນາະ ມັນບົ່ງບອກວ່າມັນຈະເປັນເທຣນຂາຂຶ້ນທຸກຄົນເນາະ ຖ້າงั้ນໃຫ້ເຮົາຕາມຊື້ເລີຍເນາະ ຊື້ຂຶ້ນໄປ ໄມ້ທີໜຶ່ງບໍ່ວິນກໍຄູນເງິນຂຶ້ນໄປ ໄມ້ທີສອງກໍຊື້ ຊື້ ຊື້ຢ່າງດຽວທຸກຄົນເນາະ ເຫັນບໍ່? ຖ້າວ່າມັນຂຶ້ນມາແລ້ວທຸກຄົນ ມັນຫ່າງອອກຈາກກັນ ເສັ້ນມັນເລີ່ມຫ່າງອອກຈາກກັນ ຄືຊ່ວງນີ້ເຫັນບໍ່? ມັນຈະດຶງເນາະ ມັນຈະດຶງແທ່ງທຽນແດງກັບລົງມາເນາະ ເຮັດໃຫ້ມັນເລີ່ມມີແຮງຂາຍເຂົ້າມາແຊກທຸກຄົນເນາະ ສັງເກດເບິ່ງເດີ ຖ້າວ່າແທ່ງທຽນຂຽວເນາະ ມັນຂຶ້ນມາສູງລະ ມັນຫ່າງອອກຈາກສອງເສັ້ນໂຕນີ້ເນາະ ມັນຈະກັບລົງມາແດງທຸກຄົນເນາະ ມັນຈະເປັນລັກສະນະແບບນັ້ນເນາະ ສຳລັບການເທຣດຕາມເທຣນເດີ ຄືຂາລົງກໍຄືກັນທຸກຄົນ ແນວໂນ້ມຂາລົງທຸກຄົນກະມາສັງເກດເບິ່ງເລີຍເນາະ ມາສັງເກດເບິ່ງເລີຍວ່າ ຖ້າສົມມຸດວ່າສອງເສັ້ນໂຕນີ້ເນາະ ສອງເສັ້ນໂຕນີ້ ມັນຕັດລົງມາທຸກຄົນເນາະ ເຫັນບໍ່? ເສັ້ນສີສົ້ມນີ້ຕັດເສັ້ນສີຟ້າລົງມາ ມັນກໍຈະເປັນເທຣນຂາລົງ ເຫັນບໍ່? ແນວໂນ້ມມັນຈະເປັນລັກສະນະແບບນີ້ເນາະ ເຫັນບໍ່? ມື້ໜຶ່ງທຸກຄົນເນາະ ມື້ໜຶ່ງນີ້ແນະນຳເລີຍເນາະ ຖ້າວ່າເສັ້ນມັນຕັດຂຶ້ນເນາະ ໂອເຄ ເຮົາກໍເລີ່ມຕາມຊື້ເລີຍເນາະ ທຸກຄົນສາມາດຊູມເບິ່ງກຣາຟຍ້ອນຫຼັງກໍໄດ້ເນາະ ເຫັນບໍ່? ຖ້າວ່າເສັ້ນສີສົ້ມຕັດລົງມາເນາະ ມັນຈະເປັນເທຣນຂາລົງເນາະ ອັນນີ້ເປັນການເທຣດຕາມເທຣນທຸກຄົນເນາະ ໂອ້ ສຳລັບຂ້ອຍມື້ນີ້ກໍເກືອບທີ່ຈະບໍ່ມີກຳໄລທຸກຄົນເນາະ ມາ ດຽວຂ້ອຍຈະໄປອີກຈັກໄມ້ໜຶ່ງເດີທຸກຄົນເດີເນາະ ໄປອີກຈັກໜຶ່ງອໍເດີເນາະ ມາເບິ່ງນຳກັນເນາະ ໄປອີກຈັກໜຶ່ງອໍເດີເດີທຸກຄົນເດີເນາະ ເວລາກໍຍັງເຫຼືອຢູ່ເນາະ ໂອ້ ອັນຕະລາຍເນາະ ອັນຕະລາຍເນາະ ຊ່ວງນີ້ເນາະ ໂອເຄ ມາ ໂອເຄ ເອົາເປັນອໍເດີຕໍ່ໄປເດີທຸກຄົນເດີເນາະ ເອົາເປັນອໍເດີຕໍ່ໄປເນາະ ດຽວຈະເອົາເປັນໄມ້ແຖມຊະທຸກຄົນເນາະ ໂອເຄເນາະ ມາ ໂອເຄ ອໍເດີນີ້ 3 ຫຼຽນເນາະ 3 ຫຼຽນ ທຸກຄົນເນາະ ເດີນເງິນຕາມແຜນເດີ ຖ້າວ່າບໍ່ວິນເນາະ ຖ້າວ່າໄມ້ແຖມບໍ່ວິນ ຂ້ອຍຈະໄປອີກເນາະ ມາ ຂ້ອຍຈະຄູນອີກເນາະ ຂໍໃຫ້ວິນອີກ ວິນອີກໄມ້ໜຶ່ງທຸກຄົນເນາະ ສຳລັບເຮົານີ້ເນາະ ຂໍອີກ ວິນອີກຈັກໄມ້ໜຶ່ງຊະເນາະ ໂອ້ ມັນກະອັນຕະລາຍເກີນເນາະ ຊ່ວງນີ້ເນາະ ມາລຸ້ນເບິ່ງນຳກັນທຸກຄົນເນາະ ມາລຸ້ນເບິ່ງນຳກັນ ຫຼັກໆແຫຼະ ຢາກໃຫ້ທຸກຄົນນີ້ວາງແຜນການເທຣດທຸກຄົນເນາະ ໃຫ້ມີແຜນການເທຣດເນາະ ເກັບເອົາອາທິດໜຶ່ງບໍ່ເນາະ 10 ມື້ບໍ່ ຫຼືວ່າເດືອນໜຶ່ງເນາະ ແລະ ຕັ້ງເປົ້າໝາຍລາຍວັນເນາະ ມື້ໜຶ່ງຈະເອົາຈັກຫຼຽນ ຈັກຫຼຽນທຸກຄົນເນາະ ສຳລັບຂ້ອຍນີ້ວາງແຜນວ່າມື້ໜຶ່ງຈະເອົາ 100 ຫຼຽນທຸກຄົນເນາະ ກໍສາມາດເຮັດໄດ້ເນາະ ໂອເຄ ຂາຍເນາະ ອໍເດີນີ້ຂ້ອຍຂາຍລົງມາທຸກຄົນເນາະ ຂ້ອຍຂາຍລົງມາເນາະ ຂ້ອຍຈະຕາມເນັດວອລຸມອີກເດີທຸກຄົນເດີເນາະ ຂ້ອຍຈະຕາມເສັ້ນເນັດວອລຸມອີກເນາະ ຖ້າວ່າມັນເປັນຊ່ວງໄຊເວທຸກຄົນເນາະ ມັນເປັນສະຫຼັບແບບນີ້ນີ້ ມັນຈະບໍ່ພາດຫຼາຍໄມ້ເນາະ ແລະ ຊ່ວງນີ້ນີ້ ເຫັນບໍ່ ມັນຈະພາດຫຼາຍໄມ້ເນາະ ອັນນີ້ເປັນຈຸດອ່ອນຂອງມັນທຸກຄົນເນາະ ເຮົາມີເທັກນິກດຽວທຸກຄົນ ແຕ່ວ່າເຮົາຮູ້ຈັກວ່າຈຸດແຂງມັນຢູ່ຈຸດໃດເນາະ ແລະ ຈຸດອ່ອນມັນຢູ່ຈຸດໃດ ອັນນີ້ສຳຄັນເດ້ເນາະ ສຳຄັນ ຖ້າວ່າເຮົາຮູ້ແລ້ວ ຊ່ວງນີ້ມັນມີອັດຕາການຊະນະໜ້ອຍເນາະ ເຮົາກໍບໍ່ເຂົ້າມາເທຣດເນາະ ຊ່ວງນີ້ມັນອາດຈະວິນຫຼາຍແດ່ທຸກຄົນເນາະ ມັນອາດຈະວິນຫຼາຍແດ່ ເຮົາກໍເຂົ້າມາເທຣດໃນຊ່ວງນີ້ເນາະ ເຫັນບໍ່ ຫຼັກໆ ທຸກຄົນເນາະ ແຕ່ລະເທັກນິກມັນກໍມີຈຸດດີຈຸດອ່ອນເນາະ ແຕກຕ່າງກັນໄປທຸກຄົນເນາະ ແຕກຕ່າງກັນໄປເລີຍເນາະ ເຫັນບໍ່ເນາະ ຖ້າວ່າເຮົາເຂົ້າມາບໍ່ຖືກຊ່ວງ ເຫັນບໍ່ ນຳໃຊ້ບໍ່ຖືກຊ່ວງຂອງກຣາຟທຸກຄົນເນາະ ມັນກໍຈະພາດຫຼາຍໄມ້ເນາະ ເຫັນບໍ່ເນາະ ພາດຮອດຫ້າ ຫົກ ເຈັດໄມ້ຕິດເນາະ ເຫັນບໍ່ ຖ້າงั้ນກໍສຳຄັນທຸກຄົນເນາະ ໂອ້ ແຕ່ລະເທັກນິກເດີ ບໍ່ວ່າທຸກຄົນຈະເທຣດຕາມໂຕໃດທຸກຄົນເນາະ ທຸກຄົນຕ້ອງຮູ້ຈັກແບບ ເ ເທັກນິກໂຕນີ້ນີ້ ມັນໃຊ້ໄດ້ຜົນໃນກາຟຊ່ວງໃດເນາະ ແລະ ຊ່ວງໃດທີ່ມັນເສຍເນາະ. ຂ້ອຍຈະຕົວຢ່າງເນາະທຸກຄົນເນາະ, ຍົກຕົວຢ່າງໃສ່ວ່າ ເຮົາທຽບຕາມສີຂອງແທ່ງທຽນ ຕາມສີຂອງແທ່ງທຽນນີ້ ແນ່ນອນເນາະ ເຮົາເທຣດຊ່ວງທີ່ມັນເປັນເທຣນ ແທ່ງທຽນຂຽວ ເຮົາກົດຊື້ວິນເນາະ ມັນຈະມີອັດຕາການຊະນະຊ່ວງນີ້. ແຕ່ເຮົາໄປນຳໃຊ້ໃນຊ່ວງມັນສະຫຼັບເນາະ ມັນກະມີອັດຕາການຊະນະໜ້ອຍທຸກຄົນເນາະ. ໂອເຄທຸກຄົນເນາະ, ສຳລັບຂ້ອຍເອງກະມື້ນີ້ເນາະ ໂອ້ ກະຄູນເງິນໄດ້ຫຼາຍໄມ້ຄືເກົ່າທຸກຄົນເນາະ. ຍອມຮັບເລີຍເນາະວ່າຊ່ວງນີ້ກໍ ໂອ້ ຕ້ອງອາໄສໃນການຄູນເງິນເນາະ ຈັ່ງມີກຳໄລທຸກຄົນເນາະ. ຖ້າງານໃຜມີງົບນ້ອຍກະໃຫ້ຄ່ອຍໆເກັບເອົາຮອບລະໜ້ອຍທຸກຄົນເນາະ. ເສຍປຽບເດ້ເນາະ ເຮົາມີຕົ້ນທຶນນ້ອຍເນາະ, ແຕ່ວ່າເຮົາຕ້ອງໄດ້ສຶກສາໃຫ້ມັນຫຼາຍໆເນາະ, ເທຣດໃຫ້ມີອັດຕາການຊະນະສູງເດີທຸກຄົນເດີ ຖ້າວ່າທຸກຄົນຢາກມີກຳໄລເນາະ. ໂອເຄ ສຳລັບມື້ນີ້ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມທຸກຄົນເນາະ. ເອົາໄວ້ເປັນມື້ໜ້າເນາະ ເຂົ້າມາເທຣດນຳກັນໃໝ່ເນາະ. ໂອ້ ມື້ນີ້ນີ້ຄູນເງິນອີກແລ້ວທຸກຄົນເນາະ, ຕ້ອງອາໄສໃນການຄູນເງິນທຸກໆມື້ເນາະ ຈັ່ງມີກຳໄລໄດ໋ເນາະ. ໂອເຄ ຖ້າงั้ນກະຖືວ່າເອົາໄວ້ພຽງເທົ່ານີ້ທຸກຄົນເນາະ, ເອົາໄວ້ມື້ອື່ນເດີເນາະ ເຂົ້າມາຮ່ວມເທຣດຮ່ວມວິເຄາະນຳກັນໃໝ່ເນາະ. ບາງມື້ນີ້ກະພາດຫຼາຍເນາະ, ບາງມື້ກະວິນແດ່ເນາະ. ໂອເຄທຸກຄົນເນາະ, ສຳລັບມື້ນີ້ກະບາຍບາຍເດີທຸກຄົນເດີ.